ຮລໂລທຸກຄົນ, ມື້ນີ້ຈະມາຣີວິວທຣິບທ່ຽວຊະນະຄາມກັບໝູ່ 3 ມື້ 2 ຄືນ. ມາເລີ່ມຈາກອອກຫ້ອງວັນທີ 14 ສິງຫາ ຕອນ 3 ໂມງເຊົ້າຕື່ນ. ທຣິບຄັ້ງນີ້ເຮົາຈະໄປຢູ່ຫົກຄົນ ເດີນທາງໄປເລື້ອຍໆ ແລະ ຕອນນີ້ເຮົາກໍມາຮອດທາງແຍກໄປຊະນະຄາມ, ສະຫຼຸບມາຜິດທາງຈ້າ. ທາງນີ້ມັນຍາກແຮງ, ກັບ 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 ດີທີ່ມີຄົນໃຫ້ຖາມ. ກັບມາຂຶ້ນພູມາອີກ ຈະຢູ່ທີ່ທາງຂຶ້ນພູແດນເມືອງເລີຍ, ແຕ່ເຮົາຈະຍັງບໍ່ໄປໃນມື້ນີ້ ແລະ ເຮົາຈະໄປກັນຕໍ່ທີ່ບ້ານປາກໝີ ເມືອງຊະນະຄາມ. ຕອນນີ້ເຮົາກໍໄດ້ມາຮອດແລ້ວ, ເວລາການເດີນທາງຈະຢູ່ທີ່ອອກຫ້ອງມາປະມານ 4 ໂມງ 00 ແລະ ມາຮອດນີ້ 8 ໂມງ 44 ເປັນໄລຍະທາງເກືອບ 5 ຊົ່ວໂມງເລີຍ. ພໍແຕ່ມາຮອດ ພີ່ນ້ອງໝູ່ກໍແຕ່ງກິນແນວແຊບໆໃຫ້ກິນຫຼາຍຢ່າງເລີຍ, ມີແຕ່ອາຫານທີ່ແບບຫາກິນໄດ້ຍາກໃນນະຄອນຫຼວງ. ຕໍ່ມາທາງເຊຟເພິ່ນກໍຈະເຮັດວຸ້ນລູກຕານເນາະ, ຊຶ່ງບໍ່ເຄີຍກິນຄືກັນ ແລະ ເຮົາຈະໄປເລາະໃນບ້ານ ແລະ ໄປທ່ຽວງານວັດ, ເປັນງານຕຽມບຸນຊ່ວງເຮືອເນາະ. ຍິງປືນໄປກ່ອນສັກໜຶ່ງລູກ ໜີ. ກັບມາທີ່ສວນຫຼັງບ້ານ, ເຮືອນຂອງເອື້ອຍລາວຄືແບບ ເປັນຄວາມຝັນຂອງຫຼາຍໆຄົນເລີຍ, ແຕ່ຂ້ອຍໜ້າຈະເຮັດບໍ່ໄດ້ ເພາະວ່າຄ້ານເຕີບຢູ່. ແລະ ໝູ່ຂ້ອຍກໍຊວນມາເລາະໃນບ້ານອີກຄັ້ງ, ເລາະຕາມແຄມຂອງ ເບິ່ງຮ້ານນັ້ນຮ້ານນີ້. ບອກໄດ້ເລີຍວ່າບັນຍາກາດດີມາກ. ບ້ານນີ້ຈະເປັນໝູ່ບ້ານທີ່ແບບອຸດົມສົມບູນແຮງ ທັງອາກາດ ແລະ ສິ່ງແວດລ້ອມ. ຜັກ ແລະ ຜົນລະປູກຕ່າງໆ ສ່ວນຫຼາຍຈະສົ່ງໄປທາງຝັ່ງໄທ ຈະໄດ້ລາຄາດີ. ຄົນບ້ານນີ້ໃຊ້ເງິນຈະສ່ວນຫຼາຍໃຊ້ເງິນບາດເລີຍ. ກ່ອນທີ່ເຮົາຈະຂຶ້ນໄປພູແດນເມືອງ ເຮົາກໍແວະມາຫຼິ້ນສວນປາມກັນກ່ອນຈ້າ. ຄືແບບໄປບ່ອນໃດກໍງາມທຸກບ່ອນເລີຍ. ໄດ້ເວລາອອກເດີນທາງໄດ້. ບອກໄດ້ເລີຍ ທາງຂຶ້ນພູແດນເມືອງ ຖ້າຝົນຕົກນີ້ ເຮົາບໍ່ສາມາດຂຶ້ນໄດ້ເລີຍ ເພາະວ່າຊັນແຮງ. ແຕ່ໄປແລ້ວຄຸ້ມແນ່ນອນ. ຖ້າມາຍາມໜາວນີ້ ເລີດ. ເມື່ອຄົນໂສດມາກັບຄົນມີແຟນກໍຈະປະມານນີ້ເລີຍຈ້າ. ເອົາລະ ເຮົາຈະມາເບິ່ງການກາງເຕັນກັນກ່ອນ. ເຕັນຈະເຊົ່າຢູ່ສາມເຕັນ, ລາຄາຈະຢູ່ທີ່ເຕັນລະ 250,000 ກີບ ແລະ ຂ້ອຍກໍຈະນອນກັບໝູ່ ແລະ ຕອນນີ້ຍັງບໍ່ໄດ້ເອົາເງິນໃຫ້ໝູ່ເລີຍນະ. ອັນນີ້ຈະເປັນອາຫານແລງຂອງເຮົາທີ່ເອື້ອຍເປັນພີ່ນ້ອງຂອງໝູ່ຫໍ່ໃຫ້ຫຼາຍແຮງ ແລະ ຫຼັງຈາກກິນເຂົ້າເສັດສິ້ນ ເຮົາກໍມາຈິບເວົ້າໆກັນນິດໜຶ່ງ ສະຫຼອງກ່ອນ. ບັນຍາກາດຄືດີແຮງ, ແຕ່ວ່າເພິ່ນຈະເປີດໄຟຮອດປະມານ 10 ໂມງ 55 ນາທີ ແລະ ກໍຈະປິດໄຟ. ດີທີ່ຫ້ອງນ້ຳບໍ່ໄດ້ຢູ່ໄກ ແລະ ບໍ່ເປັນຕາຢ້ານຂະໜາດນັ້ນເນາະ. ການນອນເຕັນແຄມປິງ, ໃນເຕັນຈະມີໝອນສອງໜ່ວຍ, ຜ້າຫົ່ມໜຶ່ງຜືນ ແລະ ຜ້າປູໜຶ່ງອັນ ແລະ ຈະບໍ່ມີຜ້າເສື່ອ ຫຼືວ່າອີ່ຫຍັງເລີຍນະ. ເຮົາຈະນອນແບບບາງໆ ເຈັບຫຼັງນິດໜຶ່ງນະ, ແຕ່ຄຸ້ມຢູ່. ຕື່ນເຊົ້າມາເຮົາກໍຈະເຫັນບັນຍາກາດປະມານນີ້ເລີຍ, ສວຍມາກ. ແຕ່ເສຍທີ່ບໍ່ມີໝອກ, ແຕ່ເຮົາຈະຖ້າເບິ່ງຕາເວັນຂຶ້ນກັນຕໍ່. ມາເບິ່ງບັນຍາກາດແຕ່ລະບ່ອນຍາມແສງຂຶ້ນ, ກຳລັງຂຶ້ນນີ້ ຄືແບບ ໂອ້ໂຫ ງາມແບບໃຈຟູເລີຍແຫຼະ. ຖ້າໃຜມັກບັນຍາກາດແບບນີ້ ຢ່າລືມມາທີ່ພູແດນເມືອງເດີ. ບາຍບາຍ.